ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ເຮັດທຸລະກິດແບບມັກງ່າຍຈະສ້າງຄວາມອັນຕະລາຍຕໍ່ສິ່ງແວດລ້ອມ ແລະ ຊີວິດຂອງຄົນ. ເຫດການປາຕາຍເປັນຈຳນວນຫຼາຍຮ້ອຍກິໂລຢູ່ນ້ຳເຊໂດນ ເຂດເມືອງຊະນະສົມບູນ ແຂວງຈຳປາສັກ ໃນວັນທີ 2 ຫາວັນທີ 5 ພຶດສະພາ 2026 ນີ້ ໄດ້ເປັນອຸທາຫອນສອນໃຈໃຫ້ພວກເຮົາຕ້ອງພ້ອມກັນເອົາໃຈໃສ່ ແລະ ມີສະຕິໃນການປົກປັກຮັກສາທຳມະຊາດ, ສິ່ງແວດລ້ອມ ແລະ ຊີວະນານາພັນ ທີ່ຫຼໍ່ລ້ຽງການດຳລົງຊີວິດຂອງປະຊາຊົນບັນດາເຜົ່າທີ່ຢູ່ຕາມແຄມນ້ຳ ແລະ ເທິງບົກ. ເພາະວ່າໃນຍຸກປັດຈຸບັນ, ສິ່ງທີ່ໜ້າເປັນຫ່ວງກໍຄືໃນເມື່ອບ້ານເມືອງມີການພັດທະນາໄປຫຼາຍເທົ່າໃດ, ການຜະລິດວັດຖຸສິ່ງຂອງ, ອາຫານການກິນ, ເຄື່ອງອຸປະໂພກບໍລິໂພກ, ຕະຫຼອດຮອດການປູກຝັງລ້ຽງສັດຕ່າງໆ ໃນໂຄງການກິດຈະການ, ໂຮງຈັກໂຮງງານຈຳນວນບໍ່ໜ້ອຍ ແມ່ນລ້ວນແຕ່ມີການນຳໃຊ້ສານເຄມີ ເພື່ອເປັນການປະກອບເຂົ້າໃນການສັງເຄາະຂັ້ນຕອນການຜະລິດ. ເວົ້າເລື່ອງສານເຄມີ ມັນກໍມີຫຼາຍປະເພດ, ມີທັງຜົນດີ ແລະ ຜົນຮ້າຍ, ເປັນອັນຕະລາຍຕໍ່ຊີວິດຂອງຄົນ, ສັດ ແລະ ພືດພັນນານາຊະນິດ. ຄຳວ່າສານເຄມີແລ້ວ ຈະເປັນປະເພດໃດກໍແລ້ວແຕ່, ຖ້າວ່າໃຊ້ເກີນກຳນົດ ຫຼື ຜິດຫຼັກການ, ການບໍລິຫານຄຸ້ມຄອງບໍ່ດີກໍຈະພາໃຫ້ມີຜົນກະທົບຕາມມາ. ເຊິ່ງໜຶ່ງໃນຕົວຢ່າງທີ່ເຫັນກັບຕານັ້ນກໍຄື ເຫດການປາຕາຍຫຼາຍຮ້ອຍກິໂລທີ່ນ້ຳເຊໂດນ, ອັນເປັນການກະທຳທີ່ໜ້າເປັນຫ່ວງຂອງຜູ້ປະກອບການທີ່ເຫັນແຕ່ຜົນປະໂຫຍດສ່ວນຕົວ, ຖືເອົາຄວາມມັກງ່າຍເປັນທີ່ຕັ້ງ, ກໍນຳເອົາຄວາມເສຍຫາຍທາງດ້ານບົດບາດ, ຊື່ສຽງ, ທຸລະກິດການງານ ແລະ ຜົນປະໂຫຍດລວມຂອງຊາດ ແລະ ສັງຄົມ. ແຕ່ສິ່ງທີ່ໜ້າຊົມເຊີຍໃນເຫດການປາຕາຍຄັ້ງນີ້ກໍຄືຂະແໜງການທີ່ກ່ຽວຂ້ອງ, ພາຍຫຼັງທີ່ເຫັນປາກົດການປາຕາຍ, ກໍຮີບຮ້ອນອອກແຈ້ງການຫ້າມປະຊາຊົນເອົາປາໄປບໍລິໂພກ ຫຼື ສະກັດກັ້ນ ຢ້ານມີຄົນບໍ່ດີ ມີເຈດຕະນາລັກເອົາປາໄປປະກອບເປັນອາຫານ ແລ້ວເອົາໄປຂາຍຕໍ່, ກໍອາດຕາຍທັງປາທັງຄົນ, ເພາະສານເຄມີມັນບໍ່ມີປານີຜູ້ໃດ. ຢ່າງໃດກໍດີ, ສິ່ງທີ່ໜ້າຄິດ, ຫຼັງມີເຫດການປາຕາຍໃນນ້ຳເຊໂດນ, ທາງຂະແໜງການທີ່ກ່ຽວຂ້ອງຂອງແຂວງ ຂອງເມືອງສາລະວັນ ກໍໄດ້ລົງພື້ນທີ່ເພື່ອກວດສອບຂໍ້ເທັດຈິງໃນສອງເມືອງເຂດເກີດເຫດ ຄືເມືອງສາລະວັນ, ວັງສະຫງວນ, ບ້ານທ່າເມືອງເຊ ແລະ ບ້ານໂພນແພງ. ສ່ວນເມືອງຄົງເຊໂດນແມ່ນວັງສະຫງວນຄົງໃຫຍ່, ບ້ານແກ້ງຕະຫວັງ, ບ້ານດອນເມືອງ ແລະ ບ້ານທ່າຫຼວງ, ໂດຍບອກວ່າສາເຫດປາຕາຍຄັ້ງນີ້ແມ່ນບໍ່ໄດ້ເກີດມາຈາກມົນລະພິດ ຫຼື ຍ້ອນການປ່ອຍນ້ຳເປື້ອນແຕ່ຢ່າງໃດ. ຕົ້ນເຫດແມ່ນເກີດມາຈາກຄວາມຮ້ອນ, ສະພາບອາກາດແປປວນຮຸນແຮງ ອັນເນື່ອງມາຈາກປາກົດການແອລນີໂຍ ສົມທົບກັບການຫາປາຂອງປະຊາຊົນແບບຜິດກົດໝາຍ ຄືເອົາໄຟຟ້າຊັອດ. ຕໍ່ເຫດຜົນຂໍ້ມູນເບື້ອງຕົ້ນທີ່ກ່າວມານີ້ ບໍ່ໄດ້ເຮັດໃຫ້ຄົນໃນທົ່ວສັງຄົມຫາຍຄວາມກັງວົນໃຈ, ຈົນລ່າສຸດ ວັນທີ 5 ພຶດສະພາ 2026 ທາງກົມສິ່ງແວດລ້ອມ ກະຊວງກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ກໍໄດ້ອອກມາຖະແຫຼງການແກ້ຂ່າວຕໍ່ສື່ມວນຊົນຜ່ານສື່ອອນລາຍວ່າ ເຫດການປາຕາຍຄັ້ງນີ້ແມ່ນຍ້ອນໂຮງງານແປ້ງມັນຕົ້ນໂຄນມີໄຊ ຄົງເຊໂດນ ຈຳກັດ ທີ່ຕັ້ງຢູ່ບ້ານໝື່ນປູ ເມືອງຄົງເຊໂດນ ໄດ້ປ່ອຍນ້ຳເປື້ອນລົງສູ່ນ້ຳເຊໂດນ, ຈຶ່ງເຮັດໃຫ້ປາຕາຍເກືອນນ້ຳເຊໂດນໃນຄັ້ງນີ້. ນີ້ຄືຄວາມຈິງເປັນສິ່ງທີ່ບໍ່ຕາຍ, ຄົນທັງຫຼາຍໄດ້ຫາຍຄວາມກັງວົນໃຈ. ບົດຄວາມໂດຍ ທິດກຳ.